ກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ທາງໃນ ແລະກະຕ່າງປະເທດພີ່ນ້ອງເນາະ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຕຽງທອງເນາະ ບ້ານນາ V2 ພີ່ນ້ອງເນາະ. ກະເປັນຊ່ອງໃໝ່ເນາະ ຊ່ອງອັນນີ້ ແຕ່ວ່າຕອນນີ້ກະຜ່ານກົດເບິດແລ້ວເນາະ ແຕ່ວ່າຍັງລໍຖ້າພິນພີ່ນ້ອງເນາະ. ກະຍັງຖອນເງິນຍັງບໍ່ທັນໄດ້ເນາະ ກະເລີຍເຮົາກະຖ່າຍຄລິບລົງກ່ອນເນາະ. ຕອນນີ້ເຮົາກະເຂົ້າມາເບິ່ງເຮືອນຂອງນ້ອງບົວວັນເນາະ. ຕອນນີ້ເພິ່ນກະກຳລັງຊິຕັ້ງເຮືອນໃໝ່ ກຳລັງຊິເຄິງຕີນເສົາພີ່ນ້ອງເອີຍເນາະ. ໄປ ດຽວໄປຫານ້ອງເພິ່ນເນາະ. ຕອນນີ້ກະມາກັບອ້າຍໜຸ່ງສອງຄົນເນາະ ເພາະວ່າບ່າວເຈັບກັບບ່າວຈັນທະພອນຢູ່ເຮືອນນ້ອງພິນ. ຄ່ຳ ໂດຍ ນີ້ມາຄ່ຳ ນີ້ກະຄ່ຳເລີຍ. ອ້າຍແດງເມືອແລ້ວ. ອ້າຍແດງເຮັດກັບໃຜນີ້? ເຮັດກັບອ້າຍຊີແຫຼະ ຄືເກົ່າເນາະ ຄືເກົ່າ. ບໍ່ໄດ້ນອນຕິບໍ່? ບໍ່ ບໍ່ໄດ້ນອນ. ເຮັດສອງຄົນ ແຕ່ວ່າມັນໄມ້ບໍ່ພໍດອກ ບໍ່ຄົບ. ໂດຍ ໄມ້ມັນຄົບ ແລ້ວກໍອ້າຍຊື້ມານີ້ສອງໂຕ. ໂຕ ຕັ້ງຂຶ້ນໄວ້ກ່ອນບໍ່ນີ້ ຫຼືວ່າມີສັງກະສອກສັງກະສີ? ບໍ່ມີ ສັງກະສີກໍບໍ່ມີ. ອໍ ທີ່ແທ້ວ່າຕັ້ງຂຶ້ນແລ້ວນີ້ກໍຊິຕີຂາວ ເດືອນຕີຂາວ. ຕີຂາວແລ້ວກໍຊິໃຫ້ໃສ່ສັງກະສີເອົາໄວ້ກ່ອນ. ໂດຍ ຕາມແຜນ ແຕ່ວ່າໂມເດີນກໍຢ້ານເດ້ເນາະ ຢ້ານລົມມາປິວຈັກ. ໂອ້ ເປັນຫຍັງດອກ ກໍໜ້າຈະເປັນຫຍັງຕິ ມັນກໍໜ້ອຍເນາະ ຕາມແຜນໃນນັ້ນແຫຼະວ່າ. ໂດຍ ແຕ່ວ່າມັນມີເທົ່າໃດເຮົາກໍຄ່ອຍເຮັດໄດ້ນະ. ເຮັດປູແລ້ວກໍເຮົາ ໂດຍ ເຮັດມຸງໄດ້. ສະບາຍດີເດີລະ. ສະບາຍດີ. ອ່ະ ໄປ ເປັນບໍ່? ຄືຊິເປັນແລ້ວບັດ ເປັນເລີຍ ຫຼີກໝົດແລ້ວ. ອໍ ຊິໄດ້ເຮືອນໃໝ່ແລ້ວຕິ? ໂດຍ ດີໃຈບໍ່? ດີໃຈ. ເອີ ໄຄແນ່ແລ້ວເນາະບັດນີ້. ໂດຍ ເອີ ຍໍ ຍົດຍໍກະເອີ້ນນັ້ນແຫຼະ ແມ່ນບໍ່? ໂດຍ ກໍບອກບ້ານເມືອງເພິ່ນມາຊົດມາຊ່ອຍແຫຼະ ແມ່ນບໍ່? ໂດຍ ລ້ຽງເຂົາກໍບໍ່ມີຫຍັງດອກ ມີແຕ່ກາເຟ ນ້ຳນົມນີ້ແຫຼະ ປົກກະຕິມາເທົ່ານັ້ນແຫຼະ. ມີແຕ່ຄາບເຊົ້າເນາະ ເພິ່ນມາຍໍແລ້ວກໍເມືອ ຍໍແລ້ວກໍເມືອ ບໍ່ໄດ້ກິນເຂົ້າກິນນ້ຳ. ແມ່ນ ຖ້າມີກໍກິນເດ້. ເອີ ມັນບໍ່ມີເດ້. ໂດຍ ທາງຄອບຄົວເພິ່ນບໍ່ມີໝົດ ຄົນມີເຂົາກໍບໍ່ມີເນາະ ເຮືອນແບບນີ້ເນາະ. ແມ່ນ ຄົນມີເຂົາກໍຕ້ອງເຮືອນໃຫຍ່ນະ ຍ້ອນບໍ່ມີແລ້ວ ເພິ່ນກໍຈຶ່ງຫາບ້ານເມືອງຊົດຊ່ອຍ ພີ່ນ້ອງເອີຍເນາະ. ໂດຍ ເພາະວ່າຄົນຢູ່ອື່ນເຂົາຍັງຊ່ອຍນະ. ແມ່ນ ບ້ານເມືອງເຮົາເອງກໍຊ່ອຍນະ. ແຕ່ວ່າເຂົາຢູ່ເມືອງນອກທອກນາ ເພິ່ນກໍຍັງຊ່ອຍເດ້ ຊື້ໄມ້ຊື້ຕອກ ເປັນເງິນເປັນຄຳກໍຊ່ອຍ. ໂດຍ ເຮັດຕົວນີ້ 2 ແມັດ ທາງຂຶ້ນທາງໃດ? ທາງນີ້ບໍ່? ທາງໃດ? ທາງພຸ້ນບໍ່? ບໍ່ຮູ້ຈັກພໍ່ ພໍ່ ຍັງບໍ່ຮູ້ບໍ່? ບໍ່. ເອີ ໜ້າຈະແມ່ນທາງນັ້ນ. ຄືຍິນພໍ່ບອກທາງນີ້ ທາງນັ້ນ ທາງຂຶ້ນທາງນີ້ບໍ່? ຕາມເບິ່ງເດ້ ຕາມເບິ່ງພວກຊົງເພິ່ນເຮັດ. ແຕ່ວ່າອ້າຍແດງ ຄືເພິ່ນບໍ່ເອົາ ໄດ້ປິ່ນແລ້ວບັດນີ້ເນາະ. ປິ່ນເນາະ ເພິ່ນເຮັດເພິ່ນປິ່ນ ແຕ່ວ່າສູງເດ້ເພິ່ນເນາະ. ວ່າຈະໄດ້ຕ່ຳບໍ່ ຈະໄດ້ບໍ່? ສູງເດ້ນີ້ ໄດ້ແມັດ 7 ແມັດ 8 ສູງເຕີບນະ. ສູງເດ້ ນີ້ກໍແມັດເດ້ ເປັນແມັດພຸ້ນເດ້. ນີ້ນ້ອຍ ແຕ່ສູງແຫຼະ. ຂະໜາດດຽວກັນບໍ່ກັບເຮືອນນ້ອງພິນ ນ້ອງອັນນັ້ນ ນ້ອງຈັນທະນາ ຂະໜາດດຽວບໍ່? ແຕ່ວ່າຂະໜາດບໍ່ ກໍສ່ຳກັນ ແຕ່ວ່າໄລຍະຫ້ອງຊື່ໆຕ່າງ. ອໍ ຂະໜາດອັນ 5 ຄູນ 6 ໝົດ ຂະໜາດອີ່ຫຍັງ 5 ຄູນ 6 ແຕ່ວ່າຕ່າງແຕ່ໄລຍະຫ່າງຊື່ໆ ຫ້ອງນອນມັນຊິກວ້າງກວ່າຫ້ອງນັ້ນອີກ. ອໍ ຖ້າເປັນຫ້ອງນອນກວ້າງກວ່າ ຖ້າເປັນຫ້ອງຄືນ້ອງຈັນທະນາ ຫ້ອງສ່ຳກັນເລີຍກັບຫ້ອງນ້ອງຊານ 2 ແມັດ 5 ຄູນ 2 ແມັດ 5 ເລີຍ. ດຽວຍັງກິນແລງ ລະບ່າວກິນເຂົ້າແລ້ວບັດ. ບໍ່ໄດ້ກິນເຂົ້າເບິດມື້ມື້ນີ້ ເຫັນບໍ່? ເລາະໄປພຸ້ນ ພີ່ນ້ອງເອີຍເນາະ ໄປບ້ານຫຍັງ? ບ້ານຫຍັງ? ດັບບໍ່ ກະດັບຫຍັງ? ບ້ານກະດັບ ກະດັບ ລະຫວ່າງ ກະດັບລະຫວ່າງ. ໄປຫາເຂດໃໝ່ ໄປບ້ານກະດັບລະຫວ່າງ ຫາເຂດໃໝ່ ແຕ່ວ່າມີແຕ່ເຂດດຽວເນາະ. ໂດຍ. ໄປຮອດພຸ້ນ ແຕ່ວ່າເຮົາກະເປັນເຂດສາລະວັນເດ້. ແມ່ນ. ບໍ່ແມ່ນເຂດບ້ານເມືອງບ່າວນົງໃຫຍ່ເນາະ ເຂດສາລະວັນ. ເຮົາກໍຕ້ອງມື້ໜ້າມື້ໃນຄັນໄປ ສົມມຸດມີເນາະ. ໂດຍ. ມີເຮົາກໍເຂົ້າໄປຫາໃນບ້ານເພິ່ນ ແຈ້ງຜູ້ໃຫຍ່ບ້ານ ນີ້ເຮົາໄປເຈີຊື່ ຈັກເດືອນທີ່ເຮົາມາຊ່ອຍ? ຈັກເດືອນ? ຮູ້ບໍ່? ບໍ່ຮູ້ບໍ່? ບໍ່ຈື່ບໍ່? ໄດ້ເດືອນໜຶ່ງ ສອງເດືອນເນາະ. ໜ້າຈະໄດ້ປະມານເດືອນປາຍ ສອງເດືອນ. ໜ້າຈະໄດ້ເດືອນໜຶ່ງ ເດືອນ ສອງເດືອນ ເດືອນປາຍ ເດືອນ ສອງເດືອນເນາະ. ຊ່ຳຊິໄດ້ແມ່ນນ້ອຍ ນ້ອງບົວວັນໄດ້ຊ່ຳນີ້ກໍດີແລ້ວ ເຫັນບໍ່? ນ້ອງນ້ຳຝົນປີໜຶ່ງ ພີ່ນ້ອງເອີຍເນາະ ປີໜຶ່ງພຸ້ນໃດ໋. ໂອ້. ນ້ອງນ້ຳຝົນ ເຈົ້າໄດ້ຊ່ຳນີ້ກໍເອົາຕັ້ງໄວ້ກ່ອນ ມຸງບໍ່ມີແນວມຸງ ເອົາໄພບັດ ຢ້ານໄມ້ມັນໂດກເດ້ ໄດ້ຊື້ໄພບັດນີ້ແຫຼະ. ໂດຍ. ບ່າວນົງຊື້ໄດ້ຢູ່ໄພບັດຊອຍເນາະ. ໄພບັດນີ້ຊື້ຊອຍໄດ້ຢູ່ ເຫັນບໍ່? ແມ່ນ. ຖ້າວ່າເປັນສັງກະສີນີ້ບໍ່ມີເງິນແລ້ວ ເປັນໄງເນາະ ແພງ. ແມ່ນ. ປະມານນີ້ກໍປະມານໝື່ນແຫຼະ ເຮືອນນ້ອງໝື່ນເນາະ. ໂດຍ. ທີ່ເຮົາໄປຊື້ໃຫ້ນ້ອງຈັນທະນາຍັງໝື່ນ ໝື່ນກວ່າ. ແມ່ນ. ໝື່ນກວ່າ ເຖິງສັງກະສີ ເຖິງເຫຼັກຕະປູເນາະ. ໂດຍ. ເຮັດຈັ່ງໃດບາດນີ້ບໍ່ໄດ້ສັງກະສີ? ຫຶ? ບໍ່ ຮັບຈ້າງບໍ່? ໄປຮັບຈ້າງ. ໂດຍ. ເຄີຍໄປບໍ່? ເກັບຢາງບໍ່? ຫາເກັບຢາງບໍ່? ເກັບຢາງກະແມ່ອອກແລ້ວແມ່ນບໍ່? ໂດຍ. ເຊົາເຮັດວຽກແລ້ວບໍ່ແມ່? ເຊົາ. ຄືບໍ່ສູ້ຢາກປາກບາດນີ້ ບໍ່? ໄດ້ເຮືອນແລ້ວຊິຄືບໍ່ຢາກປາກ? ຕອນນັ້ນຄືປາກດຸທຳໄມ? ບໍ່ດີໃຈບໍ່? ບໍ່ດີໃຈບໍ່? ດີໃຈ. ດີໃຈ. ໂດຍ. ມີແຕ່ໂດຍ ໄປ ໂດຍເນາະ ແບບດຽວ. ນ້ອງອີ່ຫຍັງແຫຼະ? ນ້ອງ ນ້ອງອັບດຸນ. ອັບດຸນ ອັບດຸນກະໂດຍ ແມ່ນ ໄປ ໄດ້ເບິ່ງຢູ່ບໍ່? ບໍ່. ບໍ່ໄດ້ເບິ່ງ? ບໍ່. ບໍ່ໄດ້ເບິ່ງຄລິບ. ເລົ່າເລື່ອງຕິໃຫ້ບ່າວຕິ ພວກບ່າວບໍ່ໄດ້ມາ ມີຫຍັງແດ່ເກີດຂຶ້ນ ຮະ? ບໍ່ ແຕ່ພວກບ່າວບໍ່ທັນມານີ້ເກີດຂຶ້ນຫຍັງແດ່? ຕອນບໍ່ທັນມາມີຫຍັງແດ່ເກີດຂຶ້ນ? ເລົ່າເບິ່ງເປັນບໍ່? ຫຶ? ຢາກໄດ້ເຮືອນ. ໂອ້ ຕອນບໍ່ທັນມາຢາກໄດ້ເຮືອນ. ໂດຍ. ບໍ່ມີຫຍັງເກີດຂຶ້ນ ແລ້ວຫຼິ້ນຝຸ່ນເລີຍທາງນັ້ນ. ໄກບໍ່? ໄກຫຼິ້ນຝຸ່ນ. ບັດນີ້ພວກບ່າວມາໄດ້ຫຍັງ? ຫ້ອງນ້ຳ. ຮະ? ຫ້ອງນ້ຳ. ໄດ້ນ້ຳ. ຫ້ອງນ້ຳກັບເຮືອນຄົວ. ຫ້ອງນ້ຳກັບເຮືອນຄົວ. ຢາກໄດ້ຫ້ອງນ້ຳກັບເຮືອນຄົວ. ພວກບ່າວມານີ້ ເຈົ້າໄດ້ຫຍັງແດ່ນີ້? ເຂົ້າໃຈບໍ່? ບ່າວຖາມ. ໃຊ່. ເຈົ້າໄດ້ຫຍັງແດ່? ມີແຕ່ບ່າວຊື້ໃຫ້ຂອງກິນກັບຕີນເສົາ ເສົາ. ກະມີຫຍັງແດ່? ໄມ້ເສັ້ນ. ໄມ້ເສັ້ນ. ໂດຍ. ແລ້ວກະຊິໄດ້ເຮືອນບັດນີ້. ໂດຍ. ໄດ້ເຮືອນ. ແນວນັ້ນຕິ ຕອບແດ່ ໄດ້ເຮືອນຄົວ ແລ້ວຫ້ອງນ້ຳ ບໍ່ທັນເຮັດ ມັນໄດ້ແລ້ວ ນ້ອງເອີຍເນາະ. ເດ້ ແຕ່ວ່າດິນຮອດໃສດິນ? ຫຶ? ຮອດໃສດິນຈ້ະ? ຮອດໃສດິນຈ້ະ? ພຽງນີ້ບໍ່? ໂດຍ. ມານີ້ບໍ່? ໂດຍ. ອີຫຍັງນະ? ຫ້ອງນ້ຳບໍ່? ບໍ່ແມ່ນ. ແມ່ນສັງ? ລົກໄກ່ບໍ່? ຮະ? ໝູ. ລ້ຽງໝູ. ໂອ້ ໂດຍ ຄອກໝູ. ອໍ ງາມມັນນີ້ ງາມນຳໝູບໍ່ຈັກ. ໝູ່ອອກມາໝົດເລີຍມັນຈ້ະ ເຫັນບໍ່? ກົກອ້ວນ ມັນອ້ວນ ມັນ ອ້ວນເບິດເລີຍແຫຼະໝູ່. ຍໍມື້ໃດຍໍ? ມື້ວັນສຸກ. ວັນສຸກ ສຸກ. ໂດຍ. ວັນດີບໍ່? ໂດຍ. ວັນດີສີງາມ. ແມ່ນ. ເພິ່ນວ່າວັນດີບໍ່? ໄປເບິ່ງຍາມບໍ່? ບໍ່ໄດ້ເບິ່ງຍາມ ແຕ່ວ່າບ່າວແດງບອກມື້ວັນສຸກ ຕົວເອງມື້ອື່ນບໍ່ມາ. ອໍ. ມື້ອື່ນລາວບໍ່ໄດ້ມາບໍ່? ບໍ່. ລາວຄາວຽກບໍ່? ໂດຍ. ອ້າວ ບໍ່ໄດ້ມາແລ້ວຊິຍໍໄດ້ບໍ່? ເອີ ລາວປະກອບໝົດແລ້ວເດ້ເນາະ ມັນແລ້ວເດ້ ແມ່ນເລີຍ. ມີແຕ່ມື້ຮືລາວມາ. ໂດຍ. ໂອ້ ຮືລາວມາແລ້ວຍໍເລີຍ. ໂດຍ. ຈັກໂມງຊິຍໍ? ບໍ່ຮູ້ຈັກ. ບໍ່ຮູ້. ໂດຍ. ເອີ ຄັນບໍ່ຮູ້ ພວກນ້າບ່າວມາບໍ່ຮູ້ເດ້ບັດ. ສົມມຸດ 11 ໂມງນ້າບ່າວມາເດ້ ຊິໄດ້ ຈັກໂມງຊິຍໍ? ບໍ່ຮູ້. ຂ້ອຍຢອກເພິ່ນເນາະ ໃຜຊິມາ 11 ໂມງ ປະມານຕາມທີ່ນ້ອງພິນນັ້ນແຫຼະ ຕາມນັ້ນ 6 7 ໂມງແຫຼະເນາະ. ໂດຍ. ແຕ່ວ່າທາງບ່າວນົງຢ້ານບໍ່ທັນ ທີ່ກະບ່າວຊາຍພຸ້ນແຫຼະ ບ່າວມິກມາກ່ອນ ເນາະ. ແຕ່ວ່າເຂດນ້ອງບົວວັນນີ້ບໍ່ມີເດ້ພີ່ນ້ອງ ຄົນກໍບໍ່ເບິ່ງ ຢູ່ໃຕ້ຕົ້ນເນາະ. ໂດຍ. ເວົ້າເບິ່ງແດ່ ເວົ້າປ້າລຸງ ເບິ່ງຫຼານແດ່ເດີ ໃຫ້ກຳລັງໃຈຫຼານແດ່ ນົບຕິລູກ. ປ້າລຸງເບິ່ງຫຼານແດ່ ໃຫ້ກຳລັງໃຈໃຫ້ຫຼານ. ເອີ ບໍ່ມີຄົນເບິ່ງເລີຍຫວາ? ບໍ່ມີຄົນເບິ່ງເລີຍ. ຕອນນີ້ ຕອນນີ້ ຊ່ອງໃດໄປກໍບໍ່ມີໃຜເບິ່ງ. ໂດຍ. ພີ່ນ້ອງ ຜູ້ໃຫຍ່ເພິ່ນກໍບໍ່ເຫັນເນາະ. ບໍ່ເຫັນ ບາດ ກໍເລີຍ ມັນບໍ່ມີ ມັນບໍ່ເປີດການມອງເຫັນ ເຫັນແຕ່ວ່າຜູ້ໃຫຍ່ທີ່ຕິດຕາມເຮົາ ແລ້ວກໍ FC ຜູ້ທີ່ຮັກເຮົານະ ທີ່ເພິ່ນຕິດຕາມຕະຫຼອດນະ ເພິ່ນແບບຕັວຍົງນະ. ໂດຍ. ແຕ່ວ່າ FC ໝົດນັ້ນແຫຼະ ແຕ່ວ່າເປັນຕັວຍົງເພິ່ນເນາະ. ໂດຍ ແມ່ນ. ເພິ່ນຊິຮັກເຮົາ. ມີແຕ່ FC ຕັວຍົງ FC ຫຼັກເຮົາຫັ້ນແຫຼະ ເບິ່ງຊື່ FC ຫຼັກ ເພິ່ນກໍ ແຕ່ມັນບໍ່ຮອດ ຄືນ້ອງບົວວັນນີ້ບໍ່ເຖິງໝື່ນເດ້ ບ່າວນົງຖ່າຍສູງສຸດ ເອົາ 5000 ເນາະ. ໂດຍ. ແມ່ນບໍ່? 5000 ຄົນເບິ່ງ 5000 ບາດນີ້ເບີດ ມັນບໍ່ເປີດການມອງເຫັນ ແລ້ວຜູ້ໃຫຍ່ເພິ່ນກໍບໍ່ມີ ມີແຕ່ຄົນເກົ່າພຸ້ນເນາະ. ຜູ້ຊ່ອຍນີ້ມີແຕ່ພໍ່ບຸນທົງນີ້. ໂດຍ. ຊ່ອຍນີ້ພໍ່ບຸນທົງເພິ່ນ ເພິ່ນກໍຊ່ອຍເນາະ ຫຼາຍຫຼັງ ທັງເຮືອນນ້ອງພິນນີ້ ເພິ່ນກໍ ເຮືອນນ້ອງພິນ ນ້ອງຈັນທະນາ ເພິ່ນຊ່ອຍ. ໂດຍ. ຜູ້ໃຫຍ່ຜູ້ດຽວ ມັນກະບໍ່ໄດ້ແລ້ວແມ່ນບໍ່? ໂດຍ. ເອີ ເພິ່ນກະບໍ່ມີເງິນດອກປານນັ້ນ. ໂດຍ. ເພິ່ນກະຫາເຊົ້າກິນຄ່ຳຄືກັນ ແຕ່ເພິ່ນເຫັນຄົນທຸກ ເພິ່ນຢາກຊ່ອຍນະ ຄືບ່າວນົງແຫຼະກັບທີມງານເນາະ. ໂດຍ. ເຮົານີ້ກໍບໍ່ໄດ້ຮັ່ງໄດ້ມີ ແຕ່ວ່າເຮົາຢາກຊ່ອຍ ຊ່ອຍແບບໃດ? ຊ່ອຍຄືຖ່າຍຄລິບ ແລ້ວກະຜູ້ໃຫຍ່ເພິ່ນເຫັນແມ່ນ. ໂດຍ. ເອີ ແນວນັ້ນ ກໍມີບໍ່ ມີແຕ່ຊື້ນີ້ແຫຼະ ຊື້ຂອງກິນຂອງຢາກມາ. ໂດຍ. ແຕ່ມື້ນັ້ນແຫຼະ ໄດ້ເງິນຈາກພໍ່ແມ່ພີ່ນ້ອງເບິ່ງຫັ້ນແຫຼະ ເບິ່ງໂຄສະນາຕອນນັ້ນ ພໍໄດ້ຊື້ຂອງຢູ່ຂອງກິນມາຝາກ ແນວນີ້ແຫຼະ ບັດມາກະ ຖ້າວ່າມັນບໍ່ມີລາວກະຊື້ນຳແດ່ເນາະ. ໂດຍ. ໂອ້ ທາງນັ້ນກໍເປີດດອງໆເລີຍ ເປີດເພງ. ເອີ ຕິດບໍ່ຈັກ. ບໍ່ເປັນຫຍັງ ມີແນວປິດໄດ້ຢູ່ ສຽງເພງ. ບໍ່. ກິນແລ້ວບໍ່ເຂົ້າ? ຍັງ. ມີຫຍັງກິນມື້ແລງ? ກິນຂອງກິນແຕ່ບ່າວຊາຍມາໃຫ້. ເອີ. ຂອງກິນບ່າວຊາຍ. ໄປ ຂ້ອຍມີຂະໜົມຢູ່ລົດ ຂ້ອຍຊິເອົາໃຫ້ ໄປ ລືມຖືມາ. ໄປ. ຊື້ຂະໜົມມາຝາກເພິ່ນ ເອົ້າ. ໃຈ. ໂອ້ຍ ບໍ່ມີຫຍັງມາຝາກ ໄປ ນ້າບ່າວກະຊິກັບກ່ອນເດີ ບັດນີ້ຄ່ຳແລ້ວ ສະບາຍດີປ້າລຸງ. ໂດຍ ມື້ໜ້າຊິມາຢ້ຽມໃໝ່ເດີ. ເອົ້າ ພີ່ນ້ອງເອີຍເນາະ ທາງບ່າວເມກກໍຊິຂໍໂຕກັບກ່ອນ ບັດນີ້ກໍຄ່ຳມືດຕື່ນຕາແລ້ວເນາະ ແຕ່ກໍຂໍຂອບໃຈຫຼາຍໆ ພໍ່ແມ່ພີ່ນ້ອງ FC ທີ່ເຂົ້າມາຕິດຕາມ ແລະກະເປັນກຳລັງໃຈໃຫ້ທາງບ່າວເມກເນາະ ພ້ອມດ້ວຍທີມງານ ຈັ່ງໃດກໍຂອບໃຈຫຼາຍໆ. ພໍ້ກັນໃໝ່ຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີເດີ.